ວິທີແກ້ບັນຫາ ເວລາເຮົາເຂົ້າມາຈະຕັ້ງໜ້າເອກະສານ ຕັ້ງໜ້າແຈ້ງເອກະສານເນາະ ເຮົາກົດເຂົ້າ Page Layout ແລ້ວມາເລືອກຢູ່ບ່ອນນີ້ ເຮົາຈະເຫັນຕັ້ງແຕ່ສອງຂະໜາດ ເຫັນບໍ່? ແລ້ວສາເຫດເປັນຍ້ອນຫຍັງຈຶ່ງມີຕັ້ງແຕ່ສອງຂະໜາດ? ຍ້ອນວ່າການເຊື່ອມຕໍ່ຂອງປຣິນເຕີທີ່ວ່າເຮົາກຳລັງເຊື່ອມຢູ່ຕອນນີ້ເນາະ ມັນຮັບຮອງຕັ້ງແຕ່ສອງຂະໜາດໜ້າເຈ້ຍເນາະ. ເຮົາສາມາດໄປກວດເບິ່ງວ່າຕອນນີ້ເຮົາເຊື່ອມກັບປຣິນເຕີຕົວໃດຢູ່ເນາະ. ກ່ອນອື່ນເນາະ ເຮົາຕ້ອງກົດເຂົ້າໄຟລ໌ ແລ້ວເຮົາມາເລືອກຢູ່ປຣິນ ແລ້ວເຮົາມາເບິ່ງຢູ່ຕອນນີ້ເຮົາເຊື່ອມ ເຫັນບໍ່ເນາະ ເຮົາເຊື່ອມຢູ່ OneNote for Windows 10. ໂອເຄ ເຮົາມາກວດເບິ່ງຢູ່ບ່ອນໜ້າເຈ້ຍນີ້ ມັນຈະມີແຕ່ສອງຂະໜາດ ເຫັນບໍ່? ໂອເຄ ແລະ ແນະນຳທຸກຄົນເນາະ ໃຫ້ເລືອກປຣິນເຕີທີ່ວ່າເຮົາໃຊ້ງານຢູ່ປັດຈຸບັນເນາະ ຄືຂອງຂ້າພະເຈົ້າໃຊ້ງານຕອນນີ້ກໍຄືໂຕນີ້ ໃຫ້ເລືອກໂຕທີ່ເຮົາໃຊ້ງານຢູ່ເນາະ ຄລິກເຂົ້າເລືອກ. ໂອເຄ ແລ້ວມາກົດເບິ່ງຂະໜາດ ເຫັນບໍ່? ມັນຈະມີຄົບເລີຍ ເຫັນບໍ່? ນີ້ ແລ້ວເຮົາໄປກົດເບິ່ງຢູ່ທາງນອກວ່າມັນມີບໍ່? ກົດເຂົ້າວິວ ແລ້ວກົດເຂົ້າ Page Layout ແລ້ວມາເບິ່ງຢູ່ບ່ອນນີ້ເນາະ. ໂອເຄ ມາໄດ້ແມ່ນບໍ່ເນາະ? ໜ້າເຈ້ຍເຮົາຈະມີຄົບແລ້ວ. ໂອເຄເນາະ ສຳຄັນທີ່ສຸດກໍແມ່ນການເຊື່ອມຕໍ່ຂອງປຣິນເຕີທີ່ວ່າເຮົາເຊື່ອມຢູ່ຕອນນີ້ແລ້ວເນາະ ມັນຈະຂຶ້ນກັບໂຕນັ້ນນຳ ເຫັນບໍ່ເນາະ? ໂອເຄ ແມ່ນແນະນຳທຸກຄົນໃຫ້ເລືອກເຊື່ອມຕໍ່ກັບປຣິນເຕີທີ່ວ່າເຮົາໃຊ້ງານປັດຈຸບັນເນາະ ມັນຈັ່ງຈະໂຊໜ້າເຈ້ຍໃຫ້ເຮົາຄົບຖ້ວນ. ໂອເຄເນາະ ສຳລັບວິທີແກ້ບັນຫາກະເບິດ.